ສະບາຍດີ, ມື້ນີ້ມາສານຕະກ້າອີກຕາມເຄີຍ, ມາສານກະຕ່າອີກເນາະ. ເຮົາກໍ່ໂຕແບບລາຍຕະແຫຼວ, ລາຍຕະແຫຼວເນາະ, ເອົາຕອກມາຫົກເສັ້ນມາສານ. ເຮົາສານແຕ່ລະເທື່ອຕ້ອງສານຫົກເສັ້ນເນາະ. ເພາະວ່າມັນມີຫົກດ້ານ, ຫົກຂ້າງຫົກດ້ານ. ອັນນີ້ຮອບທີໜຶ່ງນີ້ເຮົາສານເຂົ້າໄປແບບນີ້, ຈັດແປງໃຫ້ມັນເຂົ້າກັນແບບນີ້ແລ້ວ, ຮອບທີສອງເຮົາກໍສານເຂົ້າ, ເອົາເຂົ້າບ່ອນຕອກ, ຕອກມັນໄປກັນນະເນາະ, ບ່ອນເປັນຮູບຕົວວີຫັ້ນ, ເປັນຮູບຕົວວີຫັ້ນ, ຕອກມັນໄປກັນຫັ້ນ, ເຮົາເອົາເຂົ້າໄປແບບນີ້. ແຕ່ເຮົາບໍ່ໄດ້ເອົາເຂົ້າຈ້ຳຫຼາຍ, ເອົາ ມີຊ່ອງວ່າງໄວ້ປະມານນີ້, ຊ່ອງວ່າງໄວ້ປະມານ 1 ເຊັນນະ. ແບບນີ້ ສານລາຍແບບນີ້ກໍຄືກັນກັບລາຍຕະແຫຼວຊ້ອນນະເນາະ. ຮອບທີໜຶ່ງ ຮອບທີສອງ, ຮອບທີສອງກໍມາສານແບບນີ້ເນາະ, ສານແລ້ວກໍໄປເນາະ, ສອດເຂົ້າຫວ່າງຕົວວີຫັ້ນ. ຫຼັງຈາກນັ້ນເຮົາກໍໄປຂັດກັນ ເພື່ອບໍ່ໃຫ້ມັນອອກເນາະ, ເພື່ອມັນຖືກຕາມລາຍ, ມັນຂັດກັນແລ້ວມັນຈະຢູ່ຕົວດີ. ສານໄປແບບນີ້. ນີ້ເນາະ, ຍັງບ່ອນນີ້ເຮົາບໍ່ທັນໄດ້ໃສ່ນີ້. ຮອບທີສອງນີ້ ເສັ້ນບ່ອນນີ້ເຮົາບໍ່ທັນໄດ້ໃສ່, ເຮົາຕ້ອງໃສ່ໃຫ້ມັນຄົບ. ສົ້ນຕອກໃຫ້ມັນຍາວສະເໝີກັນນະ. ວັນນີ້ເຮົາກໍຕື່ມຮອບທີສາມເລີຍ, ຮອບທີສາມກໍສານຄືເກົ່າເນາະ. ເຮົາສານຫຼາຍຮອບໄປແລ້ວມັນຈະສານງ່າຍເນາະ, ມັນຈະເປັນຕອກຝ່າຍໜຶ່ງຂຶ້ນ ຝ່າຍໜຶ່ງລົງ, ມີແຕ່ເຮົາເອົາມາຂັດກັນ. ຮອບທີສາມແລ້ວ ໃສ່ສານແລ້ວກໍຂັດໄປກັນໄປແບບນີ້, ສານເຂົ້າໄປ. ມັນມີຝັ່ງຂຶ້ນຝັ່ງລົງເສັ້ນຕອກ. ຫຼັງຈາກສານແລ້ວ ເຮົາກໍເອົາໂຕລຸ່ມຂຶ້ນມາຂັດເທິງ, ເອົາໂຕເທິງລົງໄປຂັດລຸ່ມ, ຂັດກັນໄປແບບນີ້. ນີ້ກໍຖືວ່າໄດ້ສາມຮອບແລ້ວ. ນີ້ປະມານນີ້ລະພີ່ນ້ອງ. ເຮົາຕ້ອງສານຕື່ມອີກຈັກສອງຮອບເນາະ. ເຮົາຊິເອົາປະມານຫ້າຮອບ. ຖ້າເຮົາຢາກໄດ້ກະຕ່າໃຫຍ່ ເຮົາກໍສານຫົກຮອບ ເຈັດຮອບກໍໄດ້ເນາະ. ອັນນີ້ກໍບໍ່ໃຫຍ່ປານໃດ, ອັນນີ້ພໍປານກາງເນາະ, ພໍດີໃຊ້ງານໄດ້ດີ. ເຮົາກໍເອົາຫ້າຮອບ. ອັນນີ້ແມ່ນຮອບທີຫ້າ. ສານແລ້ວກໍໄປກັນ, ໄປຂັດກັນແບບນີ້. ລາຍຕະແຫຼວກໍມີຫຼາຍແນວເນາະ, ລາຍຕະແຫຼວຫໍ່, ຕະແຫຼວຊ້ອນ, ຕະແຫຼວໃດມັນກໍມີ, ຕະແຫຼວດອກແວ່ນ, ຕະແຫຼວຫຼາຍແນວ. ຫຼັງຈາກສານໄດ້ແບບນີ້ແລ້ວ ເຮົາກໍເອົາຕອກນ້ອຍ, ເອົາຕອກກົມເນາະ ມາສານອ້ອມອີກເປັນວົງມົນເລີຍ. ເພາະວ່າເຮົາຊິເອົາກົ້ນກະຕ່າຂຶ້ນເປັນຮູບວົງມົນຂຶ້ນມາ. ອັນນີ້ເອົາຕອກນ້ອຍມາສານເປັນວົງມົນ, ຂັດກັນເຂົ້າໄປເນາະ, ຄືວ່າກອດກັນເຂົ້າໄປ, ບ່ອນຕອກນ້ອຍຫັ້ນບໍ່ໃຫ້ມັນຜືນອອກ. ຫຼັງຈາກນີ້ເຮົາກໍໃສ່ໄມ້ຂັດກົ້ນ, ໃສ່ໄມ້ຂັດກົ້ນເຮົາໃສ່ສາມອັນ. ເພາະວ່າຕາມຫວ່າງຂອງມັນ ມັນມີຫວ່າງຫ່າງໆຢູ່ສາມຫວ່າງ ເຮົາກໍໃສ່ສາມອັນເລີຍ ພໍດີມັນເຕັມຫວ່າງອັນນັ້ນເລີຍ. ຫຼັງຈາກໃສ່ແລ້ວ ເຮົາກໍສານໄປ້ອ້ອມເອົາວົງມົນນ້ອຍທີ່ເຮົາໃສ່ເຂົ້າໄປນັ້ນ ໄປ້ອ້ອມເອົາວົງມົນນ້ອຍນັ້ນ ໝາຍຄວາມວ່າເຮົາເລີ່ມສານ ເຮົາຊິຂຶ້ນຮູບຊົງ ຂຶ້ນກົ້ນກະຕ່າແລ້ວ. ເຮົາສານໂຕນີ້ແລ້ວ ເຮົາກໍເຮັດວົງມົນໃຫຍ່ມາໃສ່ອີກ ເພື່ອວ່າເອົາຮູບຊົງມັນຂຶ້ນ. ຕອນນີ້ເຮົາສານອ້ອມວົງມົນນ້ອຍນີ້ສາກ່ອນ. ສານໄປ້ໄປເນາະ ມັນມີໂຕລຸ່ມໂຕເທິງ ເຮົາຂັດລົງເນາະ. ອັນນີ້ເຮົາເຮັດວົງມົນໜຶ່ງອີກມາໃສ່ ໃຫ້ມັນໃຫຍ່ກວ່າວົງມົນໂຕແລກນັ້ນໜ້ອຍໜຶ່ງ. ຖ້າເຮົາຕ້ອງການຄວາມໃຫຍ່ກະຕ່າມັນໃຫຍ່ຂຶ້ນໄປ ເຮົາກໍເຮັດວົງມົນໃຫຍ່ຂຶ້ນ ຄ່ອຍໃຫຍ່ຂຶ້ນ ຄ່ອຍໃຫຍ່ຂຶ້ນເນາະ. ຖ້າເຮົາຢາກໄດ້ສ່ຳກັນ ເຮົາກໍເຮັດວົງມົນສ່ຳກັນ. ນີ້ເອົາວົງມົນມາໃສ່ແລ້ວກໍສານໄປ້ໄປແບບນີ້ພີ່ນ້ອງ. ອັນນີ້ເຮົາເອົາພໍສ່ຳນີ້ເນາະ ເຮົາບໍ່ຢາກໄດ້ສູງ ຢາກໄດ້ສູງກໍສານຂຶ້ນໄປອີກ. ອັນນີ້ເຮົາເອົາພໍສ່ຳນີ້ ເຮົາຊິມ້ວນກັບລົງບາດນີ້. ການມ້ວນນີ້ແມ່ນສອດຕອກກັບຄືນລົງໄປທາງກົ້ນກະຕ່າ. ສົ້ນຕອກຍາວໆທີ່ເຮົາສານນະ ເຮົາມ້ວນກັບຄືນ. ເອົາເສັ້ນຕອກທີ່ຢູ່ລອບໃນກ່ອນ ເສັ້ນຕອກທີ່ຢູ່ລອບໃນ ເອົາອອກມາທາງນອກ ແລ້ວກໍມາສານເປັນລາຍຂັດ ສານລົງໄປຕາມວົງມົນທີ່ເຮົາໃສ່ໄວ້ໃນບ່ອນເຮົາສານຄັ້ງແລກນັ້ນເນາະ. ມັນມີສອງສາມວົງມົນ ເຮົາກໍສານເປັນລາຍຂັດລົງໄປເລີຍ. ເຮົາເອົາລອບໃນ ເອົາເສັ້ນຕອກລອບໃນ ສານອອກມາ ຂັດກັນອອກມາແບບນີ້ ຂັດກັນອອກໄປ ແລ້ວສານໄປຈົນຮອດກົ້ນກະຕ່າ ໃຫ້ມັນໄປໂຜຢູ່ທາງກົ້ນກະຕ່າ ທາງແຄມເນາະ ທາງແຄມກົ້ນກະຕ່ານະ. ໃນເມື່ອເຮົາເອົາລອບໃນໝົດແລ້ວ ເຮົາກໍເອົາລອບນອກເນາະ ລອບນອກນີ້ເຮົາກໍເອົາເຂົ້າໃນ ເຮົາສອດເຂົ້າໃນແລ້ວກໍສອດອອກມານອກເນາະ. ຄັນວ່າລອບໃນນີ້ເຮົາສອດອອກນອກ ສອດເປັນລາຍຂັດອອກມາເລີຍ. ຄັນວ່າລອບໃນນີ້ເຮົາກໍສານ ລອບໃນເຮົາສານອອກມານອກແລ້ວຂັດລົງໄປເນາະ ລອບນອກເຮົາສານເຂົ້າໃນ ແລ້ວກໍຂັດລົງໄປຄືກັນ. ໃຫ້ມັນໄປໂຜທາງກົ້ນກະຕ່ານີ້ເນາະ. ພະຍາຍາມເຮັດໄປທີລະເສັ້ນລະເສັ້ນ. ຕອນນີ້ຕ້ອງໃຊ້ຄວາມພະຍາຍາມເລີຍເນາະ ເພາະວ່າມັນຊິສອດລົງຍາກ. ສອດລົງຍາກ ເຮົາໄດ້ສອດຕອກເທື່ອລະເສັ້ນ. ເຮົາຄ່ອຍເອົາລົງໄປແບບນີ້. ນີ້ ບາດນີ້ເຮົາເອົາລົງໝົດຄູ່ເສັ້ນແລ້ວ ຍັງເຫຼືອເສັ້ນສຸດທ້າຍນີ້ ເຮົາກໍເຮັດຄືເກົ່າ. ສອດເຂົ້າໄປທາງໃນ ສອດອອກມານອກ ແລ້ວສອດເຂົ້າໄປທາງໃນອີກ ສອດລົງໄປທາງກົ້ນກະຕ່ານີ້ ມັນຈະອອກໄປເປັນຄູ່ໃຜຄູ່ມັນຢູ່ພີ່ນ້ອງ. ແລ້ວເຮົາກໍເອົາຕອກເສັ້ນນ້ອຍນີ້ ຕອກເສັ້ນກົມໆນ້ອຍ ແລ້ວເອົາມາໄພກາວ ໄພສາມເສັ້ນ ພີ່ນ້ອງ ໄພສາມເສັ້ນ ໄພສາມເສັ້ນ ເດີນເສັ້ນກາງກ່ອນ ຂ້າມສາມລອດສາມ ແລ້ວກໍມາເອົາເສັ້ນຢູ່ຫຼັງນີ້ ຂ້າມສາມລອດສາມເຂົ້າໄປ ສານໄປທາງເທິງເນາະ ສານເຂົ້າໄປທາງເທິງ ມັນຈະໄປເປັນເສັ້ນກາງເນາະ. ໃນເມື່ອມັນເປັນເສັ້ນກາງແລ້ວ ເຮົາກໍເອົາເສັ້ນກາງສານຕໍ່ໄປ. ອັນນີ້ເຮົາເອົາເສັ້ນເທິງສານເນາະ ສານເຂົ້າໄປເປັນເສັ້ນກາງ ແລ້ວກໍເອົາເສັ້ນກາງສານຕໍ່ໄປ ຂ້າມສາມລອດສາມ. ຫຼັງຈາກນີ້ກໍມາເອົາເສັ້ນຢູ່ຫຼັງໝູນີ້ ຂ້າມສາມລອດສາມໄປທາງເທິງ ມັນຈະໄປເປັນໂຕກາງ ແລ້ວກໍເອົາໂຕກາງສານໄປທາງລຸ່ມ ຂ້າມສາມລອດສາມ ແລ້ວກໍມາເອົາໂຕຫຼັງນີ້ ຂ້າມສາມລອດສາມໄປທາງເທິງ. ເຮົາກໍເຮັດແນວນັ້ນໄປເລື້ອຍໆ ພີ່ນ້ອງ ຈົນສຸດ. ເຮົາໄດ້ສ່ຳນີ້ລະ ເຮົາກໍຫັກຕອກນັ້ນອອກ ເຮົາກະເອົາພໍສ່ຳນີ້ລະ ສ່ຳນີ້ລະກໍພໍ. ອັນນີ້ເຮົາມາມ້ວນທ້າຍ ມ້ວນເໜັບທຳມະດາ ມ້ວນງ່າຍໆ ພີ່ນ້ອງ ກິ້ວໆຕອກເຂົ້າໄປ ກິ້ວໆຕອກເຂົ້າໄປໃຫ້ມັນເຂົ້າກັນ ເພາະວ່າຕອກເຮົາມັນມີເປັນຄູ່ ຕອກເຮົາມັນມີເປັນຄູ່ ເຮົາສອດລົງມາທາງກົ້ນມັນຫັ້ນ ມັນມີເປັນຄູ່ເດີ ຄູ່ໃຜຄູ່ມັນ. ເຮົາກໍເອົາເປັນຄູ່ຫັ້ນມາກ່ຽວບິດໆໆ ບິດໃຫ້ມັນເປັນກຽວ ແລ້ວກໍຕັດອອກ ສ່ວນມັນຍາວເຮົາກໍຕັດອອກ ແລ້ວກໍເໜັບເຂົ້າໄປໃນຫັ້ນ ເໜັບເຂົ້າໄປໃນຫັ້ນ ແລ້ວກໍເອົາໂຕໃໝ່ ຄູ່ໃໝ່ອອກມາ ມາບິດ ບິດມາກ່ຽວແບບນີ້ ບິດກ່ຽວແບບນີ້ ແລ້ວກໍຕັດສ່ວນຕອກອອກ ແລ້ວກໍເໜັບເຂົ້າໄປທາງໃນ ແລ້ວກໍເອົາຄູ່ໃໝ່ອອກມາ ບິດອີກ ບິດກ່ຽວມາ ຕັດສ່ວນຕອກອອກ ແລ້ວກໍເໜັບເຂົ້າໄປ ນີ້ເນາະ. ອັນນີ້ເຮົາຊິຂ້າມສອງກໍໄດ້ ຂ້າມໜຶ່ງກໍໄດ້ເດີ. ອັນນີ້ເຮົາມ້ວນໃກ້ຈະຈົບແລ້ວເນາະ ມ້ວນໄປເທື່ອລະຄູ່ ເທື່ອລະຄູ່ ມາຄົບຮອບ. ຕອນຈົບນີ້ກໍເຮັດຄືເກົ່າເນາະ ມ້ວນລົງມາແລ້ວກໍຂ້າມສອງເສັ້ນ ແລ້ວກໍເໜັບເຂົ້າໄປ. ຂ້າມສອງຄູ່ເນາະ ຂ້າມສອງຄູ່ແລ້ວກໍເໜັບເຂົ້າໄປແບບນີ້. ເຮົາຂ້າມສອງຄູ່ ເຮົາກໍຂ້າມສອງຄູ່ເລີຍໆ ຖ້າເຮົາຂ້າມຄູ່ດຽວກໍຂ້າມຄູ່ດຽວເລີຍໆ ເອົາເໜັບເຂົ້າໄປ. ອັນນີ້ມັນກໍສຳເລັດແລ້ວການມ້ວນນີ້ເນາະ. ບັດນີ້ເຮັດຂອບທາງປາກມັນ ເອົາໄມ້ມາໃສ່ຂອບທາງປາກມັນນີ້ກໍຫາຕອກມາຂຽນເລີຍເນາະ ເຮົາບໍ່ໄດ້ຂອບ. ເຮົາໃຊ້ວິທີຂຽນ ເອົາຕອກມັນເປໆ ອ່ອນໆ ມາສອດຂຽນແບບນີ້ ສອດຂຽນຂຶ້ນໄປແບບນີ້. ຂຽນເຮົາກໍບໍ່ໄດ້ຂຽນຖີ່ກັນປານໃດເນາະ ຂຽນຫ່າງ ໄລຍະຫ່າງນິ້ວເຄິ່ງເນາະ ນິ້ວເຄິ່ງ ຫຼືວ່າ 2 ນິ້ວ ນິ້ວເຄິ່ງ ເຮັດໃຫ້ມັນຫ່າງແບບນີ້. ແຕ່ວ່າເຮົາຕ້ອງໄດ້ຂຽນຫຼາຍຮອບ ຂຽນສອງສາມຮອບພຸ້ນມັນຈຶ່ງເຕັມ. ເຮົາຂຽນຮອບແລກນີ້ ຮອບແລກນີ້ມັນກະຍັງຫ່າງຢູ່ ຕອກທີ່ເຮົາຂຽນນັ້ນມັນຍັງຫ່າງ ມັນກະບໍ່ງາມເນາະ ມັນບໍ່ເຕັມຂອບມັນ. ເຮົາຕ້ອງຂຽນຕໍ່ໄປສອງສາມຮອບພຸ້ນ ຈົນວ່າມັນເຕັມ. ສອດແບບນີ້ເນາະ ເຮົາຊິສອດຫຼາຍໆເທື່ອແລ້ວຈຶ່ງດຶງກໍໄດ້ເນາະ ຫຼືວ່າສອດເທື່ອໃດດຶງເທື່ອນັ້ນກໍໄດ້. ມ້ວນແບບນີ້ກະ ຂອບແບບນີ້ກະງ່າຍເນາະ ຂອບແບບເຮົາຂຽນເອົາ ບໍ່ແມ່ນຖັກເນາະ ຂຽນເອົາ. ສຸດຕອກເສັ້ນໜຶ່ງແລ້ວກະເສັ້ນທີສອງມາຕໍ່ ຂຽນຕໍ່ໄປເລື້ອຍໆ. ເວລາຂຽນເຮົາຕ້ອງດຶງໃຫ້ມັນແໜ້ນ. ດຶງໃຫ້ມັນແໜ້ນ. ຕອກທີ່ເຮົາສານນີ້ ກະຕ່າໜ້ອຍນີ້ນີ້ ຕອກທີ່ເຮົາສານນີ້ມັນບໍ່ອັນນັ້ນປານໃດເນາະ ມັນບໍ່ສະເໝີກັນປານໃດ. ອັນນີ້ສຸດ ຂຽນສຸດທ້າຍແລ້ວເຮົາກໍຕັດອອກແບບນີ້. ນີ້ໄດ້ແລ້ວພີ່ນ້ອງ ໄດ້ ດ້ໜ່ວຍກະຕ່າແລ້ວ ບາດນີ້ເຮົາມາເຮັດງວງ ເຮັດງວງກະຕ່າ ຫຼືວ່າເຮັດຫູຫິ້ວ. ເຮົາສອດເຂົ້າໄປ ພະຍາຍາມສອດເຂົ້າໄປຈົນຮອດກົ້ນກະຕ່າເນາະ ຈົນສຽບເຂົ້າທາງໃນຂອງໄມ້ຂັດກົ້ນພຸ້ນລະ ສຽບເຂົ້າຫວ່າງກາງທາງໃນຂອງໄມ້ຂັດກົ້ນ ສຽບເຂົ້າໄປມັນເລິກ ມັນຈຶ່ງແໜ້ນດີເນາະ. ຖ້າເຮົາບໍ່ໝັ້ນໃຈ ເຮົາກໍເອົາກາວມາທາອີກ. ນີ້ເຮົາເຮັດສາມຫູເນາະ ຫຼືວ່າສາມງວງກະຕ່າ ເຮັດສາມອັນ. ເຮັດໂຕກາງຫັ້ນໃຫຍ່ໜ້ອຍໜຶ່ງ ແລ້ວເຮັດໂຕສອງຂ້າງຫັ້ນນ້ອຍ ແລ້ວເຮົາກໍມາຂຽນໃສ່ກັນບາດນີ້. ໄດ້ປະມານນີ້ແລ້ວ ເຮົາກໍເອົາເສັ້ນຫວາຍ ເສັ້ນພລາສຕິກນີ້ມາຂຽນ. ຖ້າເຮົາມີເສັ້ນພລາສຕິກ ຫຼືວ່າເສັ້ນຫວາຍນີ້ມັນຫຼາຍ ເຮົາຂຽນລົງໄປຈົນສຸດພຸ້ນແຮ່ງງາມເນາະ. ອັນນີ້ເຮົາບໍ່ມີເສັ້ນອັນນີ້ຫຼາຍ ເຮົາກໍຂຽນສ່ຳນີ້ກໍພໍ. ມັນເຂົ້າກັນຢູ່ຕົວດີ. ນີ້ ສ່ຳນີ້ກໍສຳເລັດແລ້ວພີ່ນ້ອງ. ສານກະຕ່າ ຫຼືວ່າສານຕະກ້າອີກແບບໜຶ່ງ. ມັນກໍມີຫຼາຍແບບເນາະ ຫຼາຍແບບຫຼາຍສະຕາຍ. ອັນນີ້ກໍແບບໜຶ່ງອີກ. ສານສຳເລັດແລ້ວພີ່ນ້ອງ ຂອງໃຊ້ໃນບ້ານໃນເຮືອນ.